ລາຄານີ້ 350,000 ບາດ ພີ່ນ້ອງເອີຍ. 350,000 ທາງໜ້າເດີພີ່ນ້ອງເດີ ແຕ່ວ່າມັນມີໃບຕາດິນແລ້ວ ແຕ່ວ່າບໍ່ມີຄົນເອົາໃຫ້ ເຮົາຊິໄປທາງພຸ້ນໄປບໍ່ໄດ້ ຢາກຖົມອັນດິນແຕ່ທາງໜ້າທາງນີ້ ຈົນຮອດໄຮ່ນີ້ຫວາ. ໂອ້ ຂອງເກົ່າ ແຕ່ວ່າມັນຕື້ນ ໄຮ່ຖັດໄປພຸ້ນ ເດ້ນີ້ເຮົາແຫຼະ. ໂອ້ ເຮົານະ ຈະວ່າຢາກເຮັດໂຮມສະເຕນະ. ໂອ້ ຈົນປັກຫຼັກປັກຖານເລີຍ. ແມ່ນ ວາງຜັງຮຽບຮ້ອຍ ໄດ້ແຕ່ເສົາ. ມັນບໍ່ແລ້ວນະ ມັນບໍ່ແລ້ວຢູ່. ບໍ່? ອ້າວ ມາແນວໃດນີ້? ຈັກມາແນວໃດບໍ່ຮູ້ເລີຍ. ຂາຍດິນອີກແລ້ວ. ຂາຍດິນອີກແລ້ວພີ່ນ້ອງເອີຍ. ເປັນແນວໃດຊ່ວງນີ້ຄືມີແຕ່ຂາຍແຕ່ດິນແທ້? ຕົວນີ້ບໍ່? ອັນນີ້ດິນເຮົານີ້. ເອີ ພີ່ ໂອ້ຍ ໃຄໄດ້ຂຶ້ນເນາະ ຂ້າຕົກຫ້ອງກີ້ນີ້ວະ. ໂອ້ ອັນຕະລາຍ. ເອົາ ພາບມາກໍມາຂາຍດິນຄືເກົ່າພີ່ນ້ອງເນາະ ມື້ນີ້ ໃນໜ້າຂາຍດິນຍັງ ແມ່ນ ກະຝາກພີ່ນ້ອງເນາະ ໃຜສົນໃຈ ຢາກຊື້ທີ່ຊ່ວງນີ້ ເຊໂນເນາະ ມື້ນີ້ໃກ້ໆເຊໂນ. ເອົາ ທັກທາຍສະບາຍດີພີ່ນ້ອງເນາະ ເບິດສູ່ຜູ້ສູ່ຄົນເດີ. ນ້ອງນິວວ່າພາມາເບິ່ງດິນອີກບ່ອນໜຶ່ງເນາະ ເພິ່ນວ່າຢາກຂາຍຄືກັນ. ທາງຫຼັງທີ່ເຮົາເຫັນນີ້ ກໍເປັນນາຂອງນ້ອງນິວເນາະ ເປັນພື້ນທີ່ຂອງເພິ່ນ ຄອບຄົວເພິ່ນແຫຼະ ແຕ່ວ່າຕົວນີ້ບໍ່ຂາຍພີ່ນ້ອງເນາະ ເພິ່ນຊິຂາຍຕົວນັ້ນ. ດຽວເຮົາຊິພາເລາະເບິ່ງ ເຜື່ອວ່າມີພີ່ນ້ອງເນາະ FC ທີ່ວ່າຢູ່ໃກ້ໆເນາະ ຢູ່ໃກ້ຢູ່ໄກຫັ້ນແຫຼະ ເຂດເຊໂນເນາະ ຢາກໄດ້ດິນ ຢາກໄດ້ທີ່ມາປູກເຮືອນປູກຊານເນາະ ກໍບໍ່ໄກປານໃດ ເຂົ້າມາ ນີ້ແຫຼະ ປະມານ 20 ແມັດ 20 ແມັດກໍຮອດດິນ ໂດຍ ຫ່າງກັບທາງໃຫຍ່ແລ້ວ ແຕ່ວ່າດິນທີ່ເພິ່ນຢາກຂາຍກໍຄືຢູ່ຂວາມືເນາະ ຂວາມືເບື້ອງນີ້. ສະບາຍດີເດີພີ່ນ້ອງ. ໂດຍ ໄປຍ່າງເບິ່ງທາງໜ້າກ່ອນບໍ່? ໄປເບິ່ງທາງໜ້າກ່ອນ ດຽວເຮົາຈັ່ງເຂົ້າໄປເບິ່ງທາງໃນກໍໄດ້. ອັນນີ້ເປັນດິນປ່າເດີພີ່ນ້ອງເດີ. ອໍ ເປັນດິນປ່າເນາະ. ເປັນດິນປ່າພີ່ນ້ອງເອີຍເນາະ. ທາງປ້າເພິ່ນວ່າຢາກເຈົ້າຂາຍແຕ່ເຫິງແຫຼະ ແຕ່ວ່າບັດນີ້ບໍ່ມີໂອກາດ ບໍ່ມີເວລາຊິໄດ້ເຂົ້າມາຖ່າຍໃຫ້ພີ່ນ້ອງເບິ່ງ. ພີ່ນ້ອງ ຍັງບໍ່ມີໂອກາດ ແຕ່ມາມື້ນີ້ມີໂອກາດໄດ້ມາກັບພໍ່ແມ່ພີ່ນ້ອງເອີຍເນາະ. ນີ້ແຫຼະ ນີ້ແຫຼະ ດິນຕົວນີ້ແຫຼະເນາະ. ມີໂອກາດໄດ້ມາກັບບ່າວເມກ ແລ້ວກໍຊິພາບ່າວເມກມາເບິ່ງ. ອັນນີ້ເປັນ ຖ່າຍທຳໃຫ້ FC ໄດ້ເບິ່ງໄດ້ຮູ້ນຳກັນວ່າ ມີດິນຢາກຕ້ອງການໄດ້ຂາຍ ຢາກຂາຍພີ່ນ້ອງເອີຍເນາະ. ເພິ່ນຢາກຂາຍອີກຕອນໜຶ່ງ. ທາງໜ້ານີ້ປະມານ 30 ເນາະ. ແມ່ນ ໜ້າຈະປະມານ 30 ປະມານ 30 ແມັດ ທາງໜ້າເດີພີ່ນ້ອງເດີ. ແຕ່ວ່າມັນມີໃບຕາດິນແຫຼະ ແຕ່ວ່າບໍ່ໄດ້ເອົາໃບຕາດິນມາ ເພາະວ່າມາແບບ ຂອບທອງບໍ່? ຂອບທອງຈົບເຈຍເລີຍ. ເອີ ຮ້ອຍ ຫຼັກດິນເນາະ ຫຼັກແດນ. ນີ້ພີ່ນ້ອງເນາະ ຕົວນີ້ໄປ ຕົວນີ້ໄປຫາຫຼັກເສົາໄຟນະຕິ ຫຼັກເສົາໄຟເຫຼັກນະ ປະມານນັ້ນ ເນາະ ຫຼັກເສົາໄຟເຫຼັກ. ໂດຍ ກະດິນງາມຢູ່ ມັນເປັນສີ່ຫຼ່ຽມຫັ້ນນະ ໜ້າມັນກວ້າງ. ເຂົ້າໄປນີ້ປະມານ 50 ແມັດ ພຸ້ນແຫຼະ ແຖວກົກກ້ວຍພຸ້ນແຫຼະພີ່ນ້ອງເນາະ ກາຍກົກກ້ວຍ ພຸ້ນແຫຼະ ກາຍກົກກ້ວຍ ຕົວນີ້ໄປກົກກ້ວຍສຸດພຸ້ນແຫຼະ ກໍໄຜ່ນະ ປະມານນີ້ ກໍໂອເຄຢູ່ເນາະ ປູກເຮືອນປູກຊານພີ່ນ້ອງເນາະ ເພາະວ່າມັນໃກ້ໆທາງໃຫຍ່ນະ. ໂດຍ ທາງໜ້າກໍວັດ ທາງເຂົ້າໜ້າວັດເລີຍ ມີຊອຍເຂົ້າມາໜ້ອຍໜຶ່ງ ຢູ່ບ້ານພີນເນາະ. ຫ່າງຈາກບ້ານບ່າວຕຽງມາ ໂດຍ ປະມານ 3 ກິໂລພີ່ນ້ອງເອີຍ. ແມ່ນ ຫ່າງຈາກຕົວເມືອງທີ່ບ່າວນິວຢູ່ ເຮືອນບ່າວນິວນີ້ 7 ກິໂລພີ່ນ້ອງເອີຍເນາະ. 7 ກິໂລ. ໂດຍ ເຂົ້າໄປຕະຫຼາດແລງກໍຫ່າງປະມານ ໂດຍ ຕະຫຼາດແລງນີ້ຫ່າງຈາກນີ້ໄປນະປະມານ 6 ກິໂລນີ້ແຫຼະ. ບໍ່ ໂດຍ ໄປ ມາຍ່າງເບິ່ງ ມາຍ່າງເບິ່ງກ່ອນ ດຽວຊິເຂົ້າໄປເບິ່ງທາງໃນອີກເນາະ. ໂດຍ ອັນນີ້ກໍເປັນເຮືອນແມ່ເຖົ້າພີ່ນ້ອງເອີຍ ເຮືອນແມ່ເຖົ້າ ເຮືອນພໍ່ເຖົ້າບ່າວນິວນີ້ແຫຼະ. ອັນນີ້ພໍ່ເຖົ້າແທ້ໆບໍ່? ພໍ່ເຖົ້າແທ້ໆ ພໍ່ຂອງແມ່ ແມ່ຂອງແມ່ ເອີ ຂອງແທ້ເລີຍຕົວນີ້. ອັນນີ້ແຫຼະພີ່ນ້ອງເນາະ. ດຽວດິນມັນຢູ່ຕຳຫຼັງ ດຽວຊິພາຍ່າງເນາະ. ເຮືອນແມ່ເຖົ້າ ເຮືອນພໍ່ເຖົ້າ ນີ້ພໍ່ເຖົ້າກໍໄດ້ ຄາເຄລະ ພໍ່ເຖົ້າ ໃຊ້ສີ່ຂາຊ່ອຍ ບໍ່ໄດ້ເຄ ຍ່າງໄດ້ຢູ່ ມັນອ່ອນ. ບໍ່ ເອີ ອ່ອນ ອ່ອນແຂງອ່ອນຂາ ຊື່ເຂົາວ່າມັນເສຍເລືອດຫຼາຍ ຂອງອັນມັນບວມໝົດນີ້ເດ້ ເຂົາຕຳ ເພິ່ນເກີດອຸບັດຕິເຫດ. ເອີ ລົດຕຳນີ້ ລົດຕຳ ລົດອັນຂ້ອຍຂີ່ລົດໄຟຟ້າຈົນຂາດເຄິ່ງ ລົດຈັກເຂົາມາຕຳ. ເອີ ບໍ່ແມ່ນຂີ່ລົດອັນຈັກເດ້ ຂີ່ລົດໄຟຟ້າ. ໂດຍ ຕຳ ຍ່າງຄາເຄເລີຍບາດ. ໂອ້ຍ ມັນຫັກເດ້ ຢູ່ໃນນີ້ ຕອນນີ້ກໍຫັກຢູ່ເດ້. ອໍ ຫັກເບິດໃນ ຫັກເດ້ ຫັກສອງທ່ອນເດ້. ໂດຍ ໂດຍ ເອີ ຫັກເບິດນີ້ ນີ້ເດ້ ນີ້ກໍໄດ້ ໄດ້ແລ້ວ. ບໍ່ເປັນລາບບໍ່ບາດ ບໍ່ ບໍ່ ຢ່າເລີຍ. ໄປພີ່ນ້ອງ ໄປ ໄປ ໄປເບິ່ງດິນກ່ອນພຸ້ນພີ່ນ້ອງເນາະ. ແມ່ເຖົ້າເພິ່ນ ແລ້ວ ອຍປານໃດ ບໍ່ສະຕິດອກ ເພິ່ນເປັນມາແຕ່ເກີດ ພີ່ນ້ອງ. ໂດຍ. ລູກຫຼັກເສົານີ້ແຫຼະ ຝາດິນກໍໄດ້ປະມານຫຼັກເສົານີ້ແຫຼະ ນີ້ເນາະ. ປະມານຍິງຍາວມານີ້ແຫຼະ. ໂອ້ ມີກົກມ່ວງກົກຂາມໃຫ້ພ້ອມ ກົກຂາມນີ້ກໍຊິແມ່ນຄັກແຫຼະ. ຄັນນັບເປັນໄຮ່ນາກໍໜຶ່ງ ສອງ ສາມ ສີ່ ຫ້າໄຮ່ ພີ່ນ້ອງເນາະ. ນາຫ້າໄຮ່. ນາຫ້າໄຮ່ ເຮົາຊິໄປທາງພຸ້ນໄດ້ ໄດ້ປະ ໄດ້ແລ້ວ ຊູມເອົາ ນີ້ເດ້ ຂອບເຂດເນາະ ຍາວມາ ເຂດກົກກ້ວຍຕົວພຸ້ນແຫຼະ ຮອດແຈນີ້. ມີຂອງແຖມພ້ອມເນາະພີ່ນ້ອງເນາະ ຄະແນນໃຜຊິຊື້ກໍໄດ້. ແຖມຫຍັງບັດນີ້? ມີຂອງແຖມເນາະພີ່ນ້ອງເນາະ ແຖມກົກກ້ວຍນຳ. ໂອ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ໄປພຸ້ນແຫຼະພີ່ນ້ອງເອີຍ ແຖມເບິດເລີຍ. ແຖມໝົດພີ່ນ້ອງເອີຍ. ນີ້ແຫຼະ ກວ້າງປະມານ 30 ເນາະ ໜ້າຫຼັງສະເໝີເລີຍ ເປັນດິນສະເໝີ ໂອເຄຢູ່. ໜ້າຫຼັງສະເໝີກັນ ດິນຕອນນີ້ ຂ້າງລະ 50 ນີ້ແຫຼະ ປະມານ 50 ແມັດ ພ້ອມເຮັດໃບຕາດິນເລີຍເນາະ. ໂດຍ. ງາມໆ ດິນນີ້ຍອມຮັບວ່າງາມ. ແມ່ນ. ຖົມແລ້ວກໍເຮັດເຮືອນເຮັດຫຍັງກໍໄດ້. ໂດຍ. ຄັນຖົມກະ ຊິວ່າຖົມກໍບໍ່ເຊີງຖົມໄດ໋. ມັນສູງຢູ່ເນາະ. ດຸດເອົາກໍໄດ້. ມີແຕ່ປັບເອົາ. ປັບໄຮ່ນາຄັນນາ ແມ່ນ ລົງ. ປັບໃຫ້ພຽງແລ້ວກໍ ເພາະວ່າດິນນີ້ມັນ ສ້າງໄດ້. ໂດຍ ເພາະວ່າດິນນີ້ສູງກວ່າໜ້າທາງເລີຍເດ້ ທາງໜ້ານີ້ຊິສູງກວ່າໜ້າທາງລະ ທາງຫຼັງນີ້ຍິ່ງສູງບາດນີ້. ແມ່ນ. ທາງຫຼັງສູງກວ່າທາງໜ້າເດ້ ເພາະມັນເປັນຄັນນາລົງມາ. ງາມຫຼາຍດິນຕອນນີ້ ລາຄານີ້ກໍບໍ່ແພງພີ່ນ້ອງເອີຍ ຍ່ອມເຍົາ ໃນຕົວເມືອງເດີພີ່ນ້ອງເດີ. ລາຄານີ້ 350,000 ບາດພີ່ນ້ອງເອີຍ. 350,000 ໂດຍ. ກໍຖືວ່າໂອເຄຢູ່. ໂດຍ. ເພາະວ່າມັນໃກ້ເມືອງຫັ້ນນະ. ໃກ້ເມືອງ. ເປັນດິນປຸກສ້າງ. ດິນປຸກສ້າງໄດ້. ໂດຍ. ລາຄາ 350,000 ບາດເດີພີ່ນ້ອງເດີເນາະ ຕອນນີ້ພີ່ນ້ອງເອີຍ ລາຄາບໍ່ແພງ ລາຄາຍ່ອມເຍົາເນາະພີ່ນ້ອງເນາະ. ໂດຍ. ທາງທ່ານໃດສົນໃຈ ສອບຖາມເຂົ້າມາໄດ້ນະພີ່ນ້ອງເນາະ ທາງບ່າວນິວ ບ່າວຕຽງ ບ່າວເມກ ບ່າວຫຍັງກໍໄດ້ໃນທີມງານນະພີ່ນ້ອງເນາະ ຕິດຕໍ່ມາໄດ້ໝົດທຸກຄົນເລີຍພີ່ນ້ອງເອີຍ. ແຕ່ທາງອ້າຍເພິ່ນກໍຄືຊິບໍ່ຮູ້ດອກ ຕິດຕໍ່ໄປກໍ ດີແທ້ໃຫ້ບ່າວຕຽງກັບບ່າວເມກ ແລະ ບ່າວນິວເດີພີ່ນ້ອງເດີ ພໍຊິຮູ້ເລື່ອງນີ້ແດ່. ໂດຍ. ໂອເຄ ພີ່ນ້ອງເອີຍ ປະມານນີ້ເນາະ. ປະມານນີ້. ອີກບ່ອນໜຶ່ງ ຈຳເປັນຕ້ອງຂາຍດ່ວນ. ດິນງາມຫຼາຍຕອນນີ້. ເອົາ ຕົວນີ້ນະເປັນຂອງນ້ອງນິວເອງ ອັນນີ້ເນາະ. ໂດຍ. ອັນນີ້ເປັນຂອງບ່າວນິວເອງພີ່ນ້ອງເອີຍ ໜ້າກໍປະມານ 30 ນີ້ແຫຼະ. ແມ່ນ ຖັດຈາກເບື້ອງນັ້ນເນາະ ຄົນລະຟາກທາງ. ໂດຍ. ພໍດີມາຢູ່ເປັນໝູ່ບ່າວນິວເດີພີ່ນ້ອງເດີເນາະ. ຕອນນີ້ກໍກຳລັງ ຈັ່ງໃດກໍສ້າງໂຕຢູ່ພີ່ນ້ອງ. ກຳລັງສ້າງເນື້ອສ້າງໂຕ. ໂຮມເງິນ ຢາກຖົມດິນພີ່ນ້ອງເອີຍ. ໂອ້ ຄິດວ່າຊິມາປຸກສ້າງຢູ່ນີ້ບໍ່? ໂດຍ ຊິໄດ້ມາຢູ່ນີ້. ໂອ້ ໂອເຄຢູ່ ຢູ່ນີ້ກໍໄດ້ ທາງຫຼັງກໍມີສະ. ຫຼັກຮົ້ວກໍບ່າວນິວໄດ້ເຮັດໝຸ່ນໄປແລ້ວ ຊ່ວງຫາເງິນແຕ່ຕອນອາຍຸ 14 ປີນີ້ແຫຼະ ຫາເງິນມາຊື້ເຫຼັກອັນ ຫາມ ຊື້ນ້ຳໝາກຈັບມາເຮັດ ເຮັດໝົດແລ້ວ ອ້ອມໄປໝົດ ຫາເງິນມາ ໂຮມແຫຼະ ຢາກໄດ້ນ້ຳໝາກຈັບເກາະຕອນນັ້ນ. ໄປ ລອງໃຊ້ຍ່າງເຂົ້າເບິ່ງໄປ. ແຕ່ວ່ານານີ້ຂອງເພິ່ນເຮັດບໍ່? ນານີ້ ຫຼືວ່າເຮັດເອງ? ນານີ້ພໍ່ເຖົ້າເຮັດ ແມ່ເຖົ້າ ແຕ່ວ່າຈ້າງຄົນມາເຮັດນະ. ໂອ້. ຈ້າງເພິ່ນມາເຮັດ ລົດໄຖເພິ່ນ ເຮົາບໍ່ມີລົດໄຖເດ້. ໃຫ້ເພິ່ນເຮັດໃຫ້ໝົດເລີຍ ຈ້າງຂາດໂຕ ມີແຕ່ບັດກ່ຽວແຫຼະ ມັນຊິໄດ້ກ່ຽວເອງ. ອັນນີ້ກໍໜ້າ 30 ນີ້ແຫຼະ 30 ໂດຍ ຫຼືວ່າ 30 ໜ້ອຍໆ. ພໍດີແລ້ວ. ນີ້ປະມານ ກືອບ 100 ພີ່ນ້ອງເອີຍເນາະ ເກືອບ 100 ແມັດ. ເຮັດເຮືອນເຮັດສວນຫຼັງບ້ານໄດ້ອັນນີ້. ໂດຍ ຄືວ່າຄວາມຄິດອັນນີ້ນະ ຢາກຖົມອັນດິນແຕ່ທາງໜ້າທາງຈົນຮອດໄຮ່ນີ້ຫວາ. ໂອ້ ຫຼືວ່າໄຮ່ຖັດໄປພຸ້ນ ແລ້ວຢາກຕັ້ງເຮືອນທີ່ນີ້. ແມ່ນ. ຕັ້ງເຮືອນໃສ່ເບື້ອງ ພໍດີງາມ. ແລ້ວກໍທາງນັ້ນກໍຊິເຮັດເປັນໂຮມສະເຕນະ. ສະແດງວ່າມີເງິນເດີພີ່ນ້ອງເດີ ຢາກເຮັດເປັນໂຮມສະເຕ ແຄມໜອງ ຊິແປງໜອງງາມໆ ແລ້ວກໍເຮັດເປັນໂຮມສະເຕ ຍາມຜູ້ໃຫຍ່ເພິ່ນມາພັກມາເຊົາຫັ້ນນະ. ໂດຍ. ຖ້າວ່າຢູທູບເຮົາໄປໄດ້ດີເນາະພີ່ນ້ອງເນາະ ກະບາງເທື່ອມີພໍ່ໆແມ່ໆເນາະ ພໍ່ຮັກແມ່ຮັກ ເພິ່ນຢາກມາພັກມາເຊົາ ດື່ມດ່ຳບັນຍາກາດທຳມະຊາດ ກະ ດື່ມກາຟົງກາແຟ. ໂດຍ ຢາກເຮັດປະມານນັ້ນ ເພາະວ່າຄົນມັກແບບຢູ່ແບບບ້ານສວນນະ. ຄັນຊິເຮັດເຮືອນບ່າວນິວເອງກໍເຮັດບໍ່ໃຫຍ່ພີ່ນ້ອງເອີຍ ເຮັດເກົ້າເສົາ. ຢາກເຮັດເກົ້າເສົາສອງຊັ້ນພີ່ນ້ອງເອີຍເນາະ. ໂອ້. ທາງເທິງແຫຼະເປັນຫ້ອງນອນໝົດ ງາມໆ ທາງລຸ່ມແຫຼະເປັນຫ້ອງໂຖງ ເປັນຫ້ອງໂຖງແບບໄວ້ນັ່ງຮັບແຂກນະ. ປະມານນັ້ນ ທາງເທິງແຫຼະເປັນບ່ອນນອນໝົດເລີຍ ເຮັດປະມານນັ້ນລະພີ່ນ້ອງເອີຍ. ບໍ່ຢາກເຮັດຫຼາຍເສົານະ ເພາະວ່າມັນຊິໃຊ້ງົບປະມານຫຼາຍ. ແລ້ວກໍຊິບໍ່ເຮັດ ເຮັດສອງຊັ້ນສະໄຕຊົງແບບທຶກໆຫັ້ນນະ ແຕ່ວ່າຫຼັງບໍ່ໃຫຍ່ປານໃດ. ເຮັດແບບທຶກໆ ໂອເຄເລີຍ. ເພິ່ນດອກພີ່ນ້ອງເອີຍ ໄປຍາມໃດກໍຊິໄດ້. ໂອ້ ເກັບເງິນ ນີ້ກໍຊິໄດ້ຫຼາຍລົດເຕີບ ປະມານ 200 ລົດພຸ້ນແຫຼະ. ຮອດບໍ່ອ້າຍ 50 ບໍ່? ບໍ່ຮອດຕິ 100 ລົດ. 50 ໄດ້ບໍ່? ສ່ຳ 50 ລົດນີ້ໜ້າຈະໂອເຄຢູ່. ແລະນີ້ກໍໃກ້ຈະໃຫ້ນີ້ແລ້ວໄປ. ຖ້າວ່າລະດັບໜ້າທາງເດ້ ເອົາສູງກວ່າທາງໜ້ອຍໜຶ່ງບໍ່? ຢາກໄດ້ສູງສ່ຳໄຮ່ໜ້ານະ. ໄຮ່ທາງໜ້າເລີຍ. ກໍຊິບໍ່ເບິດຫຼາຍປານໃດ. ໜຶ່ງ ສອງ ປະມານ 30 ກໍຈັກວ່າໄດ້ອີກອະ. ປະມານນັ້ນແຫຼະ. ປະມານ ເພາະວ່າ 30 ລົດ ຖົມບໍ່ຫຼາຍປານໃດດອກ. ປະມານນັ້ນ ຄິດວ່າແຫຼະພີ່ນ້ອງເອີຍ. ແຕ່ທາງນີ້ຊິຈົ່ງໄວ້. ຈົ່ງໄວ້ໄປເຮັດບ້ານສວນນະ ປູກຫຍ້າຂຽວໆ ທາງເຮັດເປັນເດີ່ນດິນ ທາງນັ້ນກໍເຮັດເປັນໂຮມສະເຕ. ເຮັດມັນຈັກສອງສາມຫຼັງ ຄິດໄວ້ຊື່ໆດອກພີ່ນ້ອງເອີຍ. ເວົ້າບໍ່ໄດ້ແລ້ວ ມາຫາໂຊກດີເນາະ ໂຊກດີ ໂດຍ ມີເງິນມີທອງ. ອັນນີ້ກໍນ້ອງບ່າວນິວນີ້ແຫຼະຈົກພີ່ນ້ອງເອີຍ. ໃຫ້ເພິ່ນມາຈົກ ພໍ່ເຖົ້າແຫຼະຈັດການໃຫ້. ຄິດວ່າຢາກໄດ້ໜອງ ແຕ່ກີ້ກໍເປັນໜອງເກົ່າ ແຕ່ວ່າມັນຕື້ນ. ເດ້ນີ້ເຮົາແຫຼະ. ໂອ້ ເຮົານະ ຢາກເຮັດໂຮມສະເຕນະ. ໂອ້ ຈົນປັກຫຼັກປັກຖານເລີຍ. ແມ່ນ. ວາງຜັງຮຽບຮ້ອຍ ໄດ້ແຕ່ເສົາ. ມັນບໍ່ແລ້ວໄດ໋ ມັນບໍ່ແລ້ວພີ່ນ້ອງເອີຍ ໄດ້ແຕ່ຄາມັນ. ຈົນໄດ້ແຕ່ເສົາພີ່ນ້ອງເອີຍ. ໂດຍ. ອ້າວ ຄັກແລ້ວ ໄອເດຍ ກູດໄອເດຍ. ໜອງປາທຳມະຊາດ ທຳມະຊາດສ້າງໄດ້. ໂດຍ. ສອງໜອງພຸ້ນ. ມີໜອງດຽວນີ້ແຫຼະ ອັນນີ້. ອ້າວ ເປັນຂອງເພິ່ນບໍ່ນີ້? ບໍ່ ຂອງເຮົາ. ເຮົາຂຸດເຮັດເປັນອັນນັ້ນນະ ບໍ່ລ້ຽງປາດຸກແຕ່ກີ້. ໂອ້. ອັນນີ້ນະ ຍັງບໍ່ໄດ້ລ້ຽງເທື່ອ ປະຮ້າງກ່ອນ. ອັນນີ້ຂຸດເຮັດບໍ່ປາດຸກອັນນີ້ນະ. ແຕ່ວ່າຍັງບໍ່ເຄີຍປ່ອຍໃສ່ຈັກເທື່ອດອກ. ໂດຍ ໂດຍ. ຢ້ານນ້ຳບໍ່ຄ່ອຍຢູ່ ມີແຕ່ຊິປະແມ່ນເທິງໆ ແລ້ວຈັ່ງຊິປ່ອຍປາໃສ່ ແລ້ວກໍຊິມາຢູ່ຫັ້ນນະ. ໂອ້. ມັນຈັ່ງບໍ່ມີຄົນລັກ. ສ່ວນຫຼາຍເພິ່ນມັກຊັອດແຖວນີ້ ຊັອດປາ. ທີ່ວ່າເປັນອັນນີ້ນະ ເຮັດບ່ອນລ້ຽງກົບໄດ້ນີ້ພີ່ນ້ອງເອີຍ. ເໝາະສົມ. ໂດຍ. ເໝາະສົມແຫຼະເນາະ ມີເຮືອນ ມີອັນນີ້ ມັກປະມານນັ້ນ ອັນນີ້. ເພາະວ່າທີ່ນ້ອງນີ້ເໝາະສົມຫຼາຍ. ໂດຍ. ມັນ ເວົ້າງ່າຍມັນບໍ່ຫ່າງຈາກຕົວເມືອງນະ ແລ້ວກໍບໍ່ໄດ້ຂີ່ລົດເຂົ້າແບບທາງບ້ານອີກ. ແມ່ນໆ. ມັນແບບຂີ່ລົດເຂົ້າມາແລ້ວຈະລົບແວະເຂົ້າເຮືອນເລີຍນະ. ມັນຊິປະມານນັ້ນ. ວ່າຢູ່ ແຕ່ວ່າມັນບໍ່ໄດ້ປ່ອຍໄດ໋ປີນີ້ ເຂົາຊັອດເອົາ. ເພິ່ນຊັອດເບິດບໍ່? ແມ່ນ ເພິ່ນຊັອດໝົດ ເພິ່ນລັກ ນ້ອງເພິ່ນຊັອດເອົາ. ເອົາ ໂອເຄ ກໍປະມານນັ້ນເນາະ ໂດຍ ລາຍລະອຽດ. ເພິ່ນກໍຢາກຂາຍດິນຕອນໜຶ່ງອີກ ໂດຍ ເປັນຕອນທີສອງ ນ້ອງນິວ. ແຕ່ວ່າເປັນດິນປ້າໂຕນີ້ພີ່ນ້ອງເອີຍ ດິນແມ່ບ່າວນິວລະຢູ່ພຸ້ນເນາະ ກັບຢູ່ນີ້ ມີສອງຕອນນີ້ແຫຼະ ໃນຄອບຄົວກໍໄດ້ ບໍ່ໄດ້ມີຫຍັງຫຼາຍ. ລາຄາ 350,000 ບາດ ຝາກ ໂດຍ ພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ. ທີ່ວ່າສົນໃຈຢາກໄດ້ດິນເນາະ ປຸກສ້າງ ຫຼືວ່າເຮັດທຸລະກິດໃດກໍແລ້ວແຕ່ ກໍສາມາດຕິດຕໍ່ເນາະ ສອບຖາມເບິ່ງໄດ້ ແລ້ວກໍຄຸຍກັນໄດ້ເນາະ. ໂດຍ. ລາຍລະອຽດເປັນແນວໃດ. ເອົາ ສຳລັບຄລິບນີ້ກໍຊິຈົບພຽງເທົ່ານີ້ເດີ ພີ່ນ້ອງເນາະ ກໍຊິເດີນທາງໄປວຽກຕໍ່ກ່ອນ. ໂດຍ. ຂໍຂອບໃຈຫຼາຍ FC ເບິດສູ່ຜູ້ສູ່ຄົນທີ່ ຂອບໃຈຫຼາຍໆ ເຂົ້າມາຕິດຕາມເນາະ ແລ້ວກໍເປັນກຳລັງໃຈໃຫ້. ພໍ້ກັນໃໝ່ພີ່ນ້ອງເນາະ ຄລິບໜ້າ. ສຳລັບຄລິບນີ້ ສະບາຍດີ ບາຍບາຍ ຝາກຟັງແດ່ເດີພີ່ນ້ອງເດີເນາະ.